ຖືວ່າຖ້ຳແຫ່ງນີ້ແຕ່ສະໄໝດຶກດຳບັນເນາະ. ໂອ້ ຕົກໃຈ. ໂອ້ ໂອ້ ສຽງຫຍັງ. ໂອ້ ຮອຍຫຍັງພີ່ນ້ອງເດ້ ມັນເປັນຄືຮອຍຄົນ. ຮະ ນີ້ໆໆ ເປັນຮອຍຕີນຄົນ ແຕ່ເປັນຈຸ່ມໆ ມັນບໍ່ເຫັນພວກໂປ້ຕີນເນາະ. ຮອຍຫຍັງກໍ ບໍ່ຮູ້ວ່າໄຂ່ງູ ຫຼືໄຂ່ແມ່ນຫຍັງກັນແທ້ນີ້ ໃຫຍ່ໆ. ເອົາ ພີ່ນ້ອງໄດ້ເບິ່ງໄດ້ຊົມນຳກັນນີ້ ເຫັນບໍ່ໄຂ່ພີ່ນ້ອງນີ້. ສຸກສະບາຍດີພໍ່ແມ່ພີ່ນ້ອງທີ່ເຄົາລົບເນາະ ທັງ FC ຝັ່ງໄທ ແລະ ຝັ່ງລາວ ແລະກະທັງຢູ່ຕ່າງປະເທດນຳແດ່ພີ່ນ້ອງ. ມື້ນີ້ກະມາພົບກັບບ່າວລຳເງິນຄືເກົ່າ. ມື້ນີ້ກະເຮົາຊິພາພີ່ນ້ອງໄປເບິ່ງຖ້ຳຜີກອງກອຍເນາະພີ່ນ້ອງ. ກະຄືວ່າເລື່ອງຂອງເລື່ອງກໍຄລິບຂອງເຮົາທີ່ລົງມື້ກ່ອນເນາະ ເຮົາກະເສຍດາຍແຮງພີ່ນ້ອງ. ເຮົາໄດ້ເອົາພາບທີ່ວ່າພວກຜີກອງກອຍຫັ້ນພີ່ນ້ອງ ທີ່ວ່າຄລິບເປັນຄລິບ ເປັນຮູບຂອງເພິ່ນວ່າຊັ້ນຊະ ເປັນຮູບຜີກອງກອຍຂອງເພິ່ນ ແລ້ວເຮົາເອົາມາໃສ່ຄລິບຂອງເຮົາເນາະ ກໍຖືວ່າຕິດລິຂະສິດ ແຕ່ວ່າເຈົ້າຂອງລິຂະສິດນັ້ນເນາະ ເພິ່ນອະນຸຍາດໃຫ້ໃຊ້ລົງໄດ້ວ່າຊະ ແຕ່ເຮົາກໍບໍ່ກ້າສ່ຽງພີ່ນ້ອງ ເພື່ອອະນາຄົດຂອງເຮົາເນາະ ເຮົາກໍເລີຍ ໜຶ່ງມາເຮົາກໍ ຄລິບຂອງເຮົາໂຕນີ້ເນາະ ກໍຖືວ່າເຮົາຖ່າຍໃນຖ້ຳ ເຮົາບໍ່ມີໄຟສາຍວ່າຊັ້ນຊະເນາະ ມັນກໍຢາກມືດໆແດ່ຈັກໜ່ອຍ ເຮົາກໍເລີຍຕັດສິນໃຈວ່າ ຄິດຫຼາຍເທື່ອລະ ເຮົາກໍເລີຍລົບຄລິບ. ໄປເບິ່ງໄປຊົມນຳກັນພີ່ນ້ອງ ໄປ ແນວໃດກໍແນວ.ເນາະພີ່ນ້ອງ ອັນນີ້ກໍເຮົາກໍມາຮອດບ່ອນທາງລົງໄປຖ້ຳຜີກອງກອຍກັນແລ້ວພີ່ນ້ອງ. ອັນນີ້ເຮົາກໍຊິພາທ່ານຜູ້ຊົມໄປເບິ່ງນຳກັນເນາະ. ອັນນີ້ກໍຄືວ່າເຮົາມາຄົນດຽວພີ່ນ້ອງ ຖືວ່າຄັນວ່າຢ້ານບໍ່ກໍຢ້ານເຕີບເນາະ. ໄປເບິ່ງໄປຊົມນຳກັນ. ອັນນີ້ກໍທາງລົງເນາະ ທາງລົງໄປຖ້ຳ. ແຕ່ກ່ອນເຮົາຊິມາກັບຜູ້ເຖົ້າເນາະ ຕອນນີ້ເຮົາມາຄົນດຽວ. ອັນນີ້ກໍຄືນ້ຳ ນ້ຳໃສໆ. ເຮົາຊິຍ່າງຕາມຮ່ອງໄປ. ຖືວ່າອາກາດບ່ອນນີ້ເຢັນໆ ພີ່ນ້ອງ. ນີ້ ຊິໄປຄົນດຽວພີ່ນ້ອງ. ທຳມະຊາດຍັງຂຽວງາມ ຍັງຂຽວງາມກັນຢູ່. ເອົາເນາະ ພີ່ນ້ອງ ຮອດແລ້ວ. ເອົາເນາະ ຖືວ່າຖ້ຳຜີກອງກອຍແຫ່ງນີ້ເນາະ ເລື່ອງຄວາມເປັນມາກໍຄືວ່າແຕ່ສະໄໝດຶກດຳບັນເນາະ ຜີກອງກອຍໄດ້ຈັບຄົນເຮົານີ້ລະ ຈັບມະນຸດເນາະ ໄດ້ຂັງໄວ້ເຮັດຜົວບ່ອນນີ້ ກໍຖືວ່າອອກບໍ່ໄດ້ນະ ຖືຫີນຕົວນີ້ມັນໄດ້ປິດໄວ້ນີ້ ນີ້ ມັນໄດ້ປິດໄວ້ ແລ້ວກໍກ້ອນໜຶ່ງມັນກໍຕົກຢູ່ຂ້າງລຸ່ມເນາະ. ກໍຖືວ່າຢູ່ກິນນຳກັນເນາະ ຈົນໄດ້ລູກໄດ້ເຕົ້າ ຈົນລູກໃຫຍ່ ແລ້ວກໍຫຼັງຈາກນັ້ນກໍລູກກໍເລີຍເປັນຜູ້ເປີດເນາະ ເພາະວ່າຄວາມຂີ້ດື້ຂອງເດັກນ້ອຍ ໄດ້ເປີດຫີນກ້ອນນີ້ເນາະ ກ້ອນທີ່ວ່າຕົກລົງລຸ່ມນີ້ ກໍຫຼາຍກ້ອນພີ່ນ້ອງ ກໍໄດ້ຕັນໄປຈົນທົ່ວປາກຖ້ຳເນາະ ກໍຖືວ່າພໍ່ໄດ້ອອກໄດ້ ກໍໄດ້ແລ່ນກັບບ້ານ ເພາະວ່າຢູ່ຮ່ວມກັນບໍ່ໄດ້ເນາະ ເພາະວ່າຜີກອງກອຍນີ້ໄດ້ແບບ ກິນຢູ່ກໍບໍ່ຄືກັນກັບຄົນເນາະ ໄດ້ຫາກະປູ ຫາຫອຍ ຫາປູຫາປາກິນເນາະ ກໍບໍ່ໄດ້ກິນສຸກກິນດິບເນາະ ກໍເລີຍຄົນເຮົາກໍເລີຍຢູ່ບໍ່ໄດ້ ກໍໄດ້ໂອກາດກໍເລີຍໜີອອກເນາະ. ນີ້ ໃຫ້ພີ່ນ້ອງເບິ່ງແຈ້ງໆນີ້ ມັນຈະເປັນຖ້ຳແບບນີ້ເນາະ ຢູ່ເທິງລຸ່ມມັນຈະເປັນມືດໆ ແຕ່ເຮົາມາຄົນດຽວພີ່ນ້ອງ ກໍເລີຍຢາກຢ້ານກັນແດ່ເນາະ. ທ່ານຜູ້ຊົມ ບັດນີ້ກໍເຮົາມາຮອດປາກຖ້ຳຜີກອງກອຍກັນແລ້ວພີ່ນ້ອງ. ຄືວ່າເຮົາມາຄົນດຽວມື້ນີ້ເນາະ ແຕ່ວ່າຢ້ານບໍ່? ເຮົາກໍຢ້ານພີ່ນ້ອງ ແຕ່ວ່າເຮົາກໍຢາກໃຫ້ທ່ານຜູ້ຊົມໄດ້ເບິ່ງນຳກັນເນາະ. ແຕ່ກ່ອນເຮົາບໍ່ໄດ້ຖືໄຟເນາະ ອັນນີ້ເຮົາຊິຖືໄຟມາໃຫ້ພີ່ນ້ອງໄດ້ເບິ່ງແບບກັນຈະແຈ້ງຂ້າງໃນເນາະ. ແຕ່ວ່າຄວາມສຽວມື້ນີ້ເຮົາໄດ້ມາຄົນດຽວ ຈັ່ງໃດກໍຝາກພີ່ນ້ອງໃຫ້ກຳລັງໃຈນຳກັນເນາະ. ເພາະວ່າຄລິບໂຕນັ້ນເຮົາກໍເສຍດາຍແທ້ໆພີ່ນ້ອງ ຄືຖືວ່າເຮົາໄດ້ເອົາພາບພວກທີ່ວ່າເປັນຜີກອງກອຍຫັ້ນມາໃສ່ເນາະ. ແຕ່ພີ່ນ້ອງກໍເບິ່ງຫຼາຍໆເນາະ ເຮົາກໍບໍ່ຮູ້ຊິວ່າ ເຮົາກໍຄິດຫຼາຍແລ້ວເນາະ. ສອງມາກໍຄືວ່າເຮົາບໍ່ໄດ້ຖືໄຟໃຫ້ມັນແຈ້ງຢູ່ຂ້າງໃນ ຖືວ່າທ່ານຜູ້ຊົມບໍ່ໄດ້ເບິ່ງນຳກັນຈະແຈ້ງ. ອັນນີ້ເຮົາຊິມາແບບຄົນດຽວ ກໍຖືວ່າສຽວ ເພາະວ່າບ່ອນຖ້ຳແຫ່ງນີ້ຫ່າງໄກຈາກບ້ານ 10 ກວ່າກິໂລເນາະ ຖືວ່າໄກເຕີບ ບໍ່ມີໃຜ ເຂດນີ້ງຽບໆ ມີແຕ່ເຮົາຄົນດຽວຢູ່. ຊິພາທ່ານຜູ້ຊົມເຂົ້າໃນຖ້ຳນຳກັນ ໄປລຸ້ນນຳກັນ. ກໍຖືວ່າຂ້າງໃນຖ້ຳເນາະ ປະມານນີ້. ໄປພີ່ນ້ອງ ໄປເບິ່ງນຳກັນ. ເຮົາມາຄົນດຽວມື້ນີ້. ຂໍອະນຸຍາດເດີບັດນີ້ເນາະ ຂໍອະນຸຍາດຖ່າຍທຳ ບໍ່ຮ້າຍບໍ່ກຽດລູກຫຼານເດີ ຢາກໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມນຳກັນ. ເອົາ ມາແລ້ວ. ມັນຊິເປັນປະມານນີ້ພີ່ນ້ອງ ຄວາມສູງກໍບໍ່ປານໃດ ປະມານຢູ່ ເຮົາກົ້ມໄປໄດ້ເນາະພີ່ນ້ອງເນາະ. ຖືວ່າຜີກອງກອຍກໍບໍ່ສູງປານໃດ. ໂອ້ຍ ຕົກໃຈ ປາ ໂອ້ ພີ່ນ້ອງ ຕົກໃຈແຮງ ສຽງປາເຕັ້ນໃນນ້ຳນີ້ເນາະ ນີ້. ນີ້ກວ້າງເຕີບພີ່ນ້ອງ ຖ້ຳນີ້. ເບິ່ງເດີ ເຮົາຊິໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນນະ ເນາະ. ອັນນີ້ນ້ຳ ອັນນີ້ຄືວ່ານ້ຳໃສໆ ມີປາພ້ອມ ເຮົາເຫັນບາງຢ່າງນີ້ ທີ່ຢູ່ໃນຖ້ຳນີ້. ຖືວ່າຖ້ຳນີ້ຢາກມືດເນາະ. ຖືວ່າຖ້ຳແຫ່ງນີ້ແຕ່ສະໄໝດຶກດຳບັນເນາະ. ໂອ້ ຕົກໃຈ ໂອ້ ໂອ້ ສຽງ ໂອ້ ສຽງເຮັດໃຫ້ຕົກໃຈຕະຫຼອດພີ່ນ້ອງ. ແບບມັນຈະຄ້າຍຄືແບບສຽງຄົນຍ່າງແບບກອບແກບກອບແກບ ບາງທີກໍຢູ່ທາງຂ້າງເນາະ. ໂອ້ຍ ຕົກໃຈແຮງ. ນີ້ໆ ເຮົາເຍືອງຫາສຽງ ສຽງມາຈາກໃສເນາະ. ຊິວ່າໜູກໍບໍ່ແມ່ນ ຊິເປັນໂຕຫຍັງກໍບໍ່ເຫັນເດ້. ໂອ້ ຄືວ່າເຮົາມາຄົນດຽວພີ່ນ້ອງ ຕົກໃຈແຮງ. ຈະໃຫ້ເບິ່ງຖ້ຳຮອບໆ ໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ. ຖືວ່າຖ້ຳແຫ່ງນີ້ຖືວ່າຜີກອງກອຍມັນໄດ້ຈັບເນາະ ກໍຄືວ່າຈັບຄົນແຕ່ສະໄໝກ່ອນ ຈັບມາເຮັດຜົວ ກໍຖືວ່າອອກບໍ່ໄດ້ນີ້ ມັນຈະເອົາກ້ອນຫີນພວກນີ້ ນີ້ ໄດ້ປິດປາກຖ້ຳໄວ້ນີ້ ກ້ອນຫີນບັກໃຫຍ່ບັກໃຫຍ່ນີ້ ໂຕນີ້ກໍຕົກ ແລ້ວກໍຖືວ່າລູກເນາະ ເປັນຜູ້ຍູ້ອອກນີ້ ນີ້ ເພາະວ່າໜັກຫຼາຍເຕີບເດ້ນີ້ ຄົນເຮົາຍູ້ອອກບໍ່ໄດ້ເນາະ. ຖືວ່າຜູ້ລູກຫັ້ນ ຖືວ່າເປັນແບບ ເປັນເຊື້ອສາຍຂອງຜີກອງກອຍເນາະ ທີ່ມີຄວາມແຮງຫຼາຍ ຈະໄດ້ຍູ້ຫີນນີ້ອອກ ພໍ່ກໍເລີຍອອກໄດ້ເນາະ. ນີ້ ນີ້ເນາະ ນີ້ ຕອນນີ້ມັນຊິເປັນເບັດດິນປຽກໆແບບນີ້ພີ່ນ້ອງ. ຮອຍຫຍັງພີ່ນ້ອງເດ້ ມັນເປັນຄືຮອຍຄົນຫວາ? ຮະ ນີ້ໆ ເປັນຮອຍຕີນຄົນ ແຕ່ເປັນຈຸ້ມໆ ມັນບໍ່ເຫັນພວກໂປ້ຕີນເນາະ. ຮອຍຫຍັງກໍ ສຽງຫຍັງພີ່ນ້ອງ ເປັນຕາຢ້ານເນາະ. ເຮົາໄດ້ຍິນສຽງແບບຄືຄົນຍ່າງຢູ່ຂ້າງນອກ. ມັນເປັນຮອຍຫຍັງພີ່ນ້ອງ ຮອຍຈຸ່ມໆນີ້ ມັນຈະຄ້າຍຄືຮອຍເສືອຮອຍຫຍັງກະນີ້ ມັນເປັນຮອຍຈຸ່ມ ນີ້ ບ່ອນນີ້ກໍຈຸ່ມໜຶ່ງອີກນີ້ ເຮົາບໍ່ຮູ້ວ່າຮອຍຫຍັງ ມັນກໍບໍ່ແມ່ນຮອຍຄົນ ຊິວ່າຮອຍສັດກໍບໍ່ແມ່ນເນາະ ມັນຊິເປັນຄືຮອຍແບບຈ້ຳໆເນາະ ນີ້ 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 ມັນກໍຊິໃຫຍ່ຊ່ຳຝ່າມືເຮົານີ້ລະນີ້ ນີ້ໃຫ້ພີ່ນ້ອງໄດ້ເບິ່ງເນາະ ອັນນີ້ເຮົາບໍ່ໄດ້ກະກຽມກັນມາວ່າເຮົາເຮັດໃຫ້ພີ່ນ້ອງເບິ່ງເນາະ ເຮົາເຫັນແທ້ເນາະ ເຮົາເຂົ້າມາເຮົາເຫັນແບບນີ້ ນີ້ໃຫ້ພີ່ນ້ອງເບິ່ງນຳກັນເນາະ ວ່າເປັນຮອຍຫຍັງແທ້. ອັນນີ້ເຮົາມາຄົນດຽວພີ່ນ້ອງ ອາກາດກໍຢາກຮ້ອນໆເນາະ ບ່ອນນີ້ ເອົາໄປ ໄປ ໄປ ເຂົ້າໄປໃນເລິກໆກັນຕໍ່ ໄປສຳຫຼວດກັນ. ຖ້ຳມັນຊິຍາວເຂົ້າໄປແບບນີ້ພີ່ນ້ອງ ນີ້ ຕອນນີ້ເຫື່ອເຮົາກໍອອກກັນແລ້ວເນາະ ເຫື່ອອອກ ອາກາດມັນຢາກເອົາກໍໄດ້ ບ່ອນນັ້ນຄືວ່າຂອນໄມ້ຂາວໆ ບ່ອນນັ້ນເນາະ. ຢູ່ທາງໃນກໍເປັນຊາຍປຽກໆ ແລ້ວກໍມີນ້ຳຂັງໜ້ອຍໜຶ່ງ. ໂອ້ ເອົາເນາະທ່ານຜູ້ຊົມ ຕອນນີ້ເຮົາກໍຢູ່ໃນຖ້ຳຄົນດຽວ ອາກາດມັນກໍຈະເປັນແບບອຶດອັດແບບໃດແບບໜຶ່ງເນາະ ນີ້ ອາກາດຈະອຶດອັດແຮງພີ່ນ້ອງ ຮ້ອນ ຮ້ອນ ຖືວ່າຖ້ຳກໍຢາກມືດກໍແດ່ເນາະ ເຮົາຊິເອົາໄຟຟອງ ເຮົາມາຄົນດຽວ ແຕ່ເຮົາກໍຢ້ານ ແຕ່ເຮົາກໍສ່ຽງ ຢາກໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເນາະ ນີ້ ມັນເປັນຖ້ຳແບບນີ້ເນາະ ກໍກວ້າງເຕີບເນາະ ອັນນີ້ເປັນໄຂ່ ບໍ່ຮູ້ວ່າໄຂ່ຫຍັງພີ່ນ້ອງເອີຍ ບໍ່ຮູ້ວ່າໄຂ່ງູຫຼືໄຂ່ຫຍັງກະແທ້ນີ້ ໃຫຍ່ໆ ເອົາ ພີ່ນ້ອງໄດ້ເບິ່ງໄດ້ຊົມກັນ ເຫັນບໍ່ໄຂ່ພີ່ນ້ອງ ເປັນໄຂ່ແຖວເທິງຖ້ຳເນາະ ຊິຕິດແຖວຜະໜັງຖ້ຳເລີຍ ນີ້ ບໍ່ຮູ້ວ່າໄຂ່ຫຍັງ. ຖືເຮົາຢູ່ຄົນດຽວເນາະ ຕອນນີ້ເນາະ ອາກາດກໍຊິເປັນສີວັງເວງກັນແດ່ເນາະ ເຮົາໃຊ້ໄຟເນາະ ເອົາ ເຮົາໄປຢູ່ຂ້າງນອກກັນບັດນີ້ປະ. ເອົາລະທ່ານຜູ້ຊົມ ອັນນີ້ເຮົາກໍໄດ້ອອກນອກຈາກໃນຖ້ຳກັນແລ້ວ ເຮົາມາຢູ່ທາງນອກກັນແລ້ວ ອາກາດກໍຮ້ອນ ເບິ່ງເຫື່ອເຮົາອອກເຕັມກັນເລີຍ. ຖືວ່າອາກາດຢ່າງວັງເວງເນາະ ເຮົາຢູ່ຄົນດຽວຕອນນີ້ ຖືວ່າບໍ່ມີໃຜ ແບບງຽບເປັດ ບາງທີກໍມີສຽງແບບກອກແກກກອກແກກ ບາງທີກໍສຽງແບບຂ້າງນອກ ຄືຄົນຍ່າງ ແຕ່ກໍບໍ່ເຫັນ ແລ້ວກໍທາງໃນເນາະ ທາງໃນບາງທີກໍຍິນສຽງຄືມີຫຍັງຕົກນີ້ແຫຼະ ແຕ່ມັນບໍ່ສາມາດຕົກໄດ້ເນາະ ເພາະເປັນຫີນທັງໝົດທັງເທິງ. ເມື່ອຍ ອາກາດມັນເອົ້າ. ໄປ ເຮົາໄປເບິ່ງທາງຊົນກັນພີ່ນ້ອງ ໄປ. ນີ້ພີ່ນ້ອງນີ້ ອັນນີ້ຄືທາງໃຕ້ຂອງຖ້ຳເນາະ ຊິປະມານນີ້ ຈະໃຫ້ທ່ານຜູ້ຊົມໄດ້ເບິ່ງໄດ້ແຍງກັນກ່ອນ. ນີ້ເປັນຫີນສະໂງກອອກນີ້ ຖືວ່າຝົນຕົກນີ້ຖືວ່າຢູ່ສະບາຍແລ້ວເນາະບ່ອນນີ້ ແຕ່ວ່າລະວັງ ລະວັງ ເພາະບ່ອນນີ້ມັນເປັນຮ່ອງ ນ້ຳຊິໄຫຼຊອດອອກມາພີ້ ນີ້ ຖືວ່າຖ້ຳນີ້ເນາະ ເປັນຖ້ຳຜີກອງກອຍ ແຕ່ສະໄໝປູ່ຍ່າເນາະ ເພິ່ນເລົ່າກັນວ່າ ເພິ່ນຈະວ່າຖ້ຳຜີກອງກອຍເນາະບ່ອນນີ້ ນີ້ ແຕ່ກ່ອນເນາະ ເພິ່ນກໍມີແບບເລື່ອງເລົ່າ ເຮົາກໍບໍ່ເຄີຍເຫັນເນາະ ເຮົາກໍໄດ້ຮູ້ແບບເລື່ອງເລົ່າຂອງຜູ້ເຖົ້າຜູ້ແກ່ເພິ່ນເລົ່າກັນປາກຕໍ່ປາກເນາະ. ຫຼັງຈາກເຮົາກໍມາກັບຜູ້ເຖົ້າເພິ່ນຄັ້ງໜຶ່ງ ຊຶ່ງຄລິບໂຕນັ້ນເຮົາກໍຖືວ່າເຮົາຜິດພາດແຮງເນາະ ເຮົາໄດ້ເອົາຮູບແບບພວກຜີກອງກອຍມາໃຊ້ເນາະ ຮູບຂອງເພິ່ນຕິດລິຂະສິດພີ່ນ້ອງ ແຕ່ວ່າລິຂະສິດກໍຖືວ່າອະນຸຍາດໃຫ້ໃຊ້ໄດ້ ແຕ່ເຮົາກໍບໍ່ກ້າສ່ຽງເນາະ ເພາະວ່າເຮົາເພື່ອອະນາຄົດຂອງເຮົາມັນຊິມີແບບເລື່ອງການສ່ວນແບ່ງ ເລື່ອງແນວໃດແນວໜຶ່ງເນາະ. ນີ້ມັນຈະເປັນຖ້ຳແບບນີ້ເນາະ. ໂອ້ ສຽງຂ້າງໃນ ສຽງບໍ່ແບບ ບໍ່ແບບ ພີ່ນ້ອງໄດ້ຍິນບໍ່? ເອົາເນາະທ່ານຜູ້ຊົມ ບັດນີ້ເຮົາກໍຢູ່ໃຕ້ຂອງປາກຖ້ຳເນາະ. ອາກາດບ່ອນນີ້ກໍຖືວ່າເຢັນເນາະ ບໍ່ຄືເຮົາເຂົ້າໃນຖ້ຳ. ຖ້າເຂົ້າບ່ອນໃນຖືວ່າທັງມືດ ທັງອາກາດອຶດອັດ ເຮົາບໍ່ຮູ້ສຽງຫຍັງເປັນສຽງຫຍັງເນາະ. ຈະເປັນສຽງແບບຄ້າຍໆແບບຄົນຍ່າງຢູ່ນອກແດ່ ແລ້ວກໍຢູ່ບາງທີກໍຢູ່ທາງຂ້າງກໍແບບຄືສຽງຕົກດັງປົກໂລດ. ເຮົາກໍເຍືອງເນາະ ເຮົາໃຊ້ໄຟນີ້ ຫາຫຍັງກໍບໍ່ເຫັນ ແຕ່ເຮົາກໍຢ້ານ ຢ້ານເນາະ ມັນເຄງລຸກ ເພາະວ່າເຮົາມາຄົນດຽວເນາະ. ຖືເຮົາມາຄົນດຽວແທ້ໆ ພີ່ນ້ອງ ບໍ່ມີໃຜມານຳເນາະ. ແຕ່ກ່ອນເຮົາມາກັບພໍ່ເຖົ້າ ອັນນີ້ຖືເຮົາມາຄົນດຽວ. ຖືວ່າບ່ອນນີ້ເປັນບ່ອນເກົ່າແກ່ພີ່ນ້ອງ. ປາກໄຫ ເຮົາມາຄັ້ງກ່ອນເຮົາກໍຍັງເຈີ ຖືວ່າໃຜບໍ່ກ້າເອົາແຕະຕ້ອງ ຖ້າໃຜເອົາໄປຊິມີອັນເປັນໄປແນ່ນອນພີ່ນ້ອງເນາະ. ຖືວ່າເຮົາກໍບໍ່ກ້າ ເຮົາຂໍອະນຸຍາດຈັບ ລູກຫຼານ ຈັບເບິ່ງຈັບແຍງໃຫ້ທ່ານຜູ້ຊົມໄດ້ເບິ່ງເນາະ ໃຫ້ມະນຸດມະນາໄດ້ເບິ່ງໄດ້ແຍງນຳກັນ. ນີ້ເປັນປາກໄຫ ໄຫບໍ່ງາມແທ້ໆ. ນີ້ ນີ້ ຖືວ່າເຮົາບໍ່ໄດ້ເກັບມາສ້າງພາບສ້າງຫຍັງເນາະ ຖືເອົາບ່ອນນີ້ແທ້ໆ. ຄັ້ງກ່ອນຄລິບທີໜຶ່ງເນາະ ທ່ານຜູ້ຊົມໄດ້ເບິ່ງນຳກັນເນາະ ເຮົາໄດ້ງ່າຍກິນດິນນີ້ມັນໄດ້ຕິດເປັນແໜ້ນເນາະ ພໍ່ເຖົ້າເພິ່ນດຶງ ເອົາມືດຶງເນາະ. ນີ້ ເຮົາກໍມາວາງໄວ້ບ່ອນເກົ່າ ກໍຖືວ່າຂອງເພິ່ນ ເຮົາບໍ່ເອົາ ບໍ່ແຕະຕ້ອງ. ເມື່ອຍ ອາກາດຮ້ອນ ເຮົາເຂົ້າຂ້າງໃນ ແຕ່ມາຢູ່ນີ້ຮູ້ສຶກມີແຮງເນາະ. ເຮົາໄດ້ໄວ້ບ່ອນເກົ່າ. ໄປ ຈະພາພີ່ນ້ອງເບິ່ງແບບທາງໃຕ້ຂອງຖ້ຳ ວ່າເບິ່ງໃກ້ໆ ມຸມໃກ້ໆ ເນາະ ເປັນແບບໃດ ຈະໃຫ້ທ່ານຜູ້ຊົມໄດ້ເບິ່ງ. ໄປເນາະ ທ່ານຜູ້ຊົມ ອັນນີ້ກໍຄືວ່າທາງໃຕ້ຂອງຖ້ຳເນາະ ທີ່ມັນກໍລຸ່ມຂອງຖ້ຳອີກ ລຸ່ມໃຕ້ຂອງຖ້ຳອີກນີ້ ນີ້ມັນຊິເປັນແບບກ້ອນຫີນແບບຈະງໍຈະງໍ ຄືວ່າມັນເປັນດົງທຶບພີ່ນ້ອງ ໃນບ່ອນນີ້. ນີ້ເຮົາຈະໃຫ້ພີ່ນ້ອງໄດ້ເບິ່ງ ນີ້ ນີ້ ນີ້ເປັນຖ້ຳ ມັນເປັນຖ້ຳແບບສະຫງອງອອກນີ້ ກ້ອນຫີນ ກ້ອນຫີນຢູ່ທາງໜ້ານີ້ ນີ້ກວ້າງເຕີບເດີ ນີ້ ມັນຊິເປັນພວກເຄືອໄມ້ເນາະ ຊິກ່ຽວແບບເປັນທຸ່ມເລີຍນີ້ ເປັນທຸ່ມໜາໆເນາະ ນີ້ ເອົາ ນີ້ ກ້ອນຫີນຖືວ່າໜາເຕີບພີ່ນ້ອງ ຖ້ຳນີ້ ນີ້ ແລ້ວເຮົາກໍຊິຖ່າຍເຂົ້າໃຫ້ພີ່ນ້ອງໄດ້ເບິ່ງ ນີ້ ຖືເຮົາມາຄົນດຽວມື້ນີ້ ຖືເຮົາລຸຍ ຖືວ່າຢ້ານກໍລຸຍພີ່ນ້ອງ ຢາກໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເນາະ ເພາະວ່າຄລິບຂອງເຮົາໂຕທີໜຶ່ງເນາະ ມັນເກືອບຕິດລິຂະສິດວ່າຊັ້ນຊະເນາະ. ຖືເຮົາກະມາຄົນດຽວເລີຍ ເຮົາຫຼົບມື້ນີ້ ເຮົາກະມາມື້ນີ້ເລີຍ ເຮົາມາຖ່າຍໃຫ້ພີ່ນ້ອງເບິ່ງໃໝ່. ຖືກະຢາກມືດພີ່ນ້ອງ ນີ້ ເອົາໄປ ເຮົາໄປຖ່າຍເບິ່ງທາງພຸ້ນອີກ. ເຮົາໄດ້ຖ່າຍຈາກໃຕ້ຖ້ຳໄປຫາປາກຖ້ຳ ໂຕຕົ້ນຂອງຖ້ຳ ນີ້ ນີ້ທາງໃຕ້ຂອງມັນເນາະ ມັນຊິເປັນແບບ ເປັນຖ້ຳແບບສະຫງອງອອກເນາະ. ໂອ້ ກວ້າງ ຢືນໄດ້ສະບາຍບ່ອນນີ້. ຫຼັງຈາກມາກໍມີກ້ອນດິນ ມີກ້ອນຫີນປິດບາດນີ້ ປິດແລ້ວບາດນີ້ ແລ້ວກໍເປັນປ່າແລ້ວ ນີ້ ນີ້ ໄປ ຍ່າງໄປເບິ່ງກັນຕໍ່. ນີ້ ຊິມີແຕ່ອາກາດພໍເຂົ້າໄດ້ເນາະ ບ່ອນນີ້ ໜ້ອຍດຽວ ບໍ່ຮູ້ວ່າມັນຊອດເຂົ້າທາງໃນຫຼືບໍ່. ນີ້ ໜາໆ ບ່ອນນີ້ເນາະ ບໍ່ມີແບບປ່ອງເຂົ້າໄປໃນຖ້ຳໄດ້ເລີຍນີ້ ບ່ອນນີ້ ມັນຊິເປັນດິນແບບພຽງໆຂຶ້ນໄປເລີຍ ແລ້ວກໍເປັນແບບຄືພູເຂົານ້ອຍໆເນາະ. ນີ້ ຈົນມາຮອດບ່ອນທີ່ມີປະຫວັດເນາະ ທີ່ວ່າລູກຂອງຜີກອງກອຍຫັ້ນ ທີ່ໄດ້ກັບມະນຸດນະ ໄດ້ຍູ້ອອກ ນີ້ ຫີນກ້ອນນີ້ ມັນຊິເປັນຫີນປິດໝົດແຫຼະ ແຕ່ສະໄໝກ່ອນເນາະ ປູ່ຍ່າເພິ່ນເລົ່າໃຫ້ຟັງ ນີ້ ໄດ້ປິດໝົດແຖວປາກຖ້ຳນີ້. ນີ້ ອອກກໍອອກບໍ່ໄດ້ເດ້ ຜູ້ເປັນພໍ່ບັດນີ້ ຈົນແມ່ໃຫ້ໄປຫາກິນບັດນີ້ເນາະ ກາງເວັນແລ້ວບັດນີ້ ກາງເວັນແລ້ວກາງຄືນເຮົາກໍບໍ່ຮູ້ ບໍ່ໝັ້ນໃຈດອກ ແມ່ອອກໄປຫາກິນບັດນີ້ ຜູ້ເປັນລູກກໍເລີຍຍູ້ກ້ອນຫີນນີ້ອອກນີ້ ຍູ້ລິນຫັ້ນແຫຼະ ນີ້ ນີ້ ຜູ້ເປັນພໍ່ກໍເລີຍບັດນີ້ອອກໄດ້ບັດນີ້ ກໍເລີຍແລ່ນກັບບ້ານເລີຍ ຖືວ່າລອດຕາຍວ່າຊະ. ກິນເຂົ້າບໍ່ແຊບພີ່ນ້ອງ ມັນບໍ່ຄື ຄ້າຍຄືກັບເຂົ້າຂອງຄົນເນາະ ມັນຊິເປັນແບບອາຫານສຸກ ເພາະວ່າອາຫານຂອງມັນ ມັນຊິເປັນພວກປາບໍ ປູບໍເນາະ ຊິເປັນແບບຂອງດິບໆເນາະ ມັນກິນເນາະ ນີ້ ແຕ່ວ່າແຮງກວ່າຄົນຈັກເທົ່າໃດເທົ່າພີ່ນ້ອງ ເນາະ ນີ້ ໃຫ້ໄດ້ເບິ່ງໄດ້ຊົມນຳກັນ ເອົາເນາະ ທ່ານຜູ້ຊົມ ຖືວ່າຄລິບຂອງເຮົາກໍໄດ້ເດີນມາຮອດນີ້ ເຮົາກໍຊິໄດ້ກັບ ເພາະວ່າເຮົາບໍ່ກ້າຢູ່ດົນເນາະ ເພາະວ່າເຮົາມາຄົນດຽວ ເຮົາຊິພາວກັບ ເພາະວ່າມັນຫ່າງຈາກບ້ານໄກເຕີບເນາະ ປະມານ 10 ກວ່າກິໂລກໍໄດ້ພີ່ນ້ອງ ຖືວ່າມີຫຍັງເກີດຂຶ້ນນີ້ ຖືວ່າບໍ່ມີໃຜຮັບຮູ້ເລີຍບ່ອນນີ້ເນາະ ຖືເຮົາຊິໄດ້ກັບ ຖືຈະໄດ້ກັບລາພີ່ລານ້ອງເນາະ ຕິດຕາມຄລິບໜ້າ ຖືວ່າຄລິບນີ້ຂໍກຳວ່າສະບາຍດີ ເຈົ້າ ກັບ ເມື່ອຍ ເມື່ອຍ ເມື່ອຍ.